ນີ້ຄືຕົ້ນໃບເງິນໃບຄຳທີ່ສ້າງລາຍໄດ້ລາຍເດືອນໃຫ້ເຮົາບໍ່ແມ່ນນ້ອຍເລີຍທຸກຄົນ. ເດືອນໜຶ່ງນີ້ຖືວ່າທຳລາຍໄດ້ ຫຼື ເຫັນລາຍໄດ້ໄປບໍ່ນ້ອຍເລີຍ. ໂຕນີ້ເຮົາເປັນພືດລາຍເດືອນທຸກຄົນ. ສວນເຮົານີ້ເປັນສວນປະສົມປະສານເນາະ. ແລ້ວໃບຂີ້ຫູດຂອງເຮົາບໍ່ຈຳເປັນຕ້ອງ ບາງຄົນເນາະ ຢາກປູກໃບຂີ້ຫູດ ແຕ່ວ່າບໍ່ມີພື້ນທີ່ເນາະ. ແຕ່ຢາກບອກເລີຍວ່າ ອັນນີ້ໃຊ້ພື້ນທີ່ນ້ອຍໆເນາະ ນ້ອຍດຽວເທົ່ານັ້ນ. ໂຕນີ້ເປັນຂອງໝາກພ້າວທຸກຄົນເນາະ ເປັນຂອງໝາກພ້າວ. ແລ້ວເຮົາຈະມາປູກສັບຫວ່າງລະຫວ່າງໝາກພ້າວເນາະ. ອັນນີ້ຕົ້ນໝາກພ້າວ ໝາກພ້າວຂີ້ຫູດເຄິ່ງກາງແບບນີ້ ເຮັດເປັນສອງແຖວເລີຍທຸກຄົນ. ໂຕນີ້ເປັນສ້າງລາຍໄດ້ລາຍເດືອນທຸກຄົນ. ເດືອນໜຶ່ງຕັດໃບຂາຍທຸກຄົນ ຕັດເທື່ອໜຶ່ງເນາະ ຕັດ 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 ຕັດໄປ ແລ້ວກໍຈະມີຊ່ວງລະດູທີ່ໃບມັນບໍ່ງາມ ເຮົາກໍຈະເປັນຂາຍໝາກໄປເນາະ. ບາງຕົ້ນທັນຕັດໃບກໍຕັດ ບາງຕົ້ນບໍ່ທັນຕັດໃບກໍຂາຍໝາກເນາະ. ແຕ່ວ່າຢາກບອກເລີຍວ່າ ການປູກໃບຂີ້ຫູດນີ້ນະ ມັນເປັນພືດເສດຖະກິດຢ່າງໜຶ່ງທຸກຄົນ. ມັນຈະມີຫຼາຍຊ່ອງທາງອອກເນາະ ຄືວ່າຂາຍຕາມບ້ານ ຂາຍເຂົ້າຕະຫຼາດໃຫຍ່ ຂາຍເຂົ້າຮ້ານອາຫານເນາະ ແລ້ວກະອະນາຄົດໄປກະຄືສົ່ງອອກຕ່າງປະເທດທຸກຄົນ. ໂຕນີ້ນີ້ຈະເປັນອໍແກນິກເນາະທຸກຄົນເນາະ. ຍ້ອນຫຍັງຄືອໍແກນິກ ເພາະວ່າບໍ່ມີເວລາມາດູແລເພິ່ນເລີຍ. ໂຕນີ້ອາໄສທຳມະຊາດລ້ວນໆທຸກຄົນ. ເປັນພືດທີ່ໜ້າລົງທຶນ ເປັນພືດທີ່ໜ້າປູກ ໃຊ້ພື້ນທີ່ນ້ອຍ ອາໄສນ້ຳນ້ອຍທຸກຄົນເນາະ. ໂຕນີ້ນີ້ສະເລ່ຍຕັດໃບ 1 ເດືອນນີ້ຈະໄດ້ເກືອບ 1 ໂລທຸກຄົນເນາະ. ໂຕນີ້ເປັນຕົ້ນນ້ອຍທຸກຄົນ. ເພາະຫຍັງ? ເພາະວ່າຕົ້ນໃຫຍ່ຫັ້ນນະ ເຮົາບໍ່ສະດວກໃນການຖ່າຍ ເພາະວ່າຫຍ້າຮົກຫຼາຍເນາະ. ເພາະວ່າລອບໆນີ້ຍັງບໍ່ໄດ້ຕັດຫຍ້າຢູ່ ເພາະວ່າຊ່ວງນີ້ເປັນລະດູຝົນແດ່ເນາະທຸກຄົນເນາະ. ແລ້ວຂໍ້ເສຍຂອງເພິ່ນມີຫຍັງແດ່? ກໍຊິມີຊ່ວງທີ່ມັນຈະເປັນໃບຫຍິກໃບງໍ ໃບ ເຂົາເຈົ້າວ່າແມງ ອັນ ອີ່ຫຍັງ ລົງຫັ້ນນະເນາະ ມັນຈະດູດກິນນ້ຳລ້ຽງອີ່ຫຍັງ. ແຕ່ວ່າຖ້າເຮົາປູກແບບອໍແກນິກຈັ່ງຊີ້ ກະເປັນປະສົມປະສານ ກະມັນຈະບໍ່ຄ່ອຍເກີດຂຶ້ນປານໃດທຸກຄົນເນາະ. ເພາະວ່າເຮົາຈະໄປປູກກ້ວຍ ປູກດອກໄມ້ ປູກອີ່ຫຍັງຫຼາກຫຼາຍໃສ່ເນາະ. ໂຕນີ້ຖືວ່າເປັນພືດເສດຖະກິດຢ່າງໜຶ່ງໃຫ້ຄອບຄົວຂອງເຮົາ ສຳລັບການສ້າງລາຍໄດ້ລາຍເດືອນທຸກຄົນ. ແຕ່ວ່າຖ້າໃຜທີ່ປູກແລ້ວເນາະ ແລ້ວບໍ່ມີເວລາເກັບໃບຂາຍຫັ້ນນະ ເພາະວ່າບັງເອີນມີຫຼາຍວຽກແດ່ ວ່າເຫັນເຂົາປູກຢາກປູກ ຫຼາຍວຽກແດ່ ແບບນີ້ກະປະໃຫ້ມັນເປັນໝາກໄປເລີຍທຸກຄົນ. ໃຫ້ມັນເປັນໝາກ ກໍຈະຂາຍໝາກໄປນຳ. ໃບຂີ້ຫູດທຸກຄົນ ເວລາເຮົາໄປຊື້ມາປູກເນາະ ເຂົາຈະຈັດການການກິ່ງ ຫຼືວ່າສຽບຍອດມາໃຫ້ເຮົາ ເຮົາບໍ່ຕ້ອງຕັດຢູ່ເນາະ. ໂຕນີ້ເຮົາກໍລອງຫຼາຍສູດ ເຮົາສູດຕັດ ແລ້ວກໍສູດບໍ່ຕັດ. ຕັ້ງໃຈວ່າຈະຕັດໝົດໃດ ແຕ່ວ່າບໍ່ທັນເນາະ ກໍເລີຍວ່າຕັດໄປຈຳນວນໜຶ່ງ ແລ້ວກໍບໍ່ໄດ້ຕັດຈຳນວນໜຶ່ງ. ສະຫຼຸບວ່າຜົນເກີດຂຶ້ນມາຫັ້ນນະ ຄືໂຕທີ່ເຮົາປູກແລ້ວໃຫ້ມັນຂຶ້ນຕາມທຳມະຊາດ ໂດຍທີ່ບໍ່ຕັດຊົງພຸ່ມນີ້ ມັນຈະງາມກວ່າເນາະ. ຖ້າວ່າພໍຕັດໃບລັກສະນະນີ້ ແລ້ວກໍຕັດໃບອອກໄປເລີຍເນາະ. ກໍຄືເຮົາກໍຮຽນຮູ້ມາເລື້ອຍໆເນາະ ແຕ່ວ່າເຈົ້າບໍ່ຫາໄປຮຽນຮູ້ ຄືວ່າຮຽນຮູ້ກັບເຮົາໄດ້ເລີຍ ເພາະວ່າເຮົາເຮັດມາກ່ອນແລ້ວ. ເວລາປູກໃໝ່ໆເນາະ ໃຫ້ມັນງາມ ໃຫ້ມັນຂຶ້ນໄປໂລດ ບໍ່ຕ້ອງຕັດຍອດ ເອົາຊົງພຸ່ມຢູ່ເນາະ ໃຫ້ມັນຂຶ້ນ ຢາກສູງສ່ຳໃດກໍໃຫ້ສູງໂລດເນາະ ມັນຈະງາມໄວເນາະ ງາມໄວ ໃຫຍ່ໄວ ໄດ້ຮັບຜົນຜະລິດໄວ. ຜິດກັບໂຕທີ່ເຮົາຕັດເນາະ ຜິດກັບໂຕທີ່ເຮົາຕັດ ເພາະເຮົາມັກຊົງພຸ່ມ ເຮົາເນັ້ນຊົງພຸ່ມ ທຸກຢ່າງເນັ້ນຊົງພຸ່ມ ແລ້ວມັນກໍແບບຂຶ້ນຊ້າເນາະ. ແມ່ນແລ້ວ ໂຕນີ້ມາສາມາດຮຽນຮູ້ນຳເຮົາ ນຳຄລິບເຮົານີ້ໄດ້ເນາະ ເຮົາແຈກຄວາມຮູ້ໄປແລ້ວ ແລະ ສາມາດເຮັດເມນູໃດໄດ້ແດ່ທຸກຄົນ. ໃບຂີ້ຫູດນີ້ນະ ເປັນອາຫານໄທ ອາຫານລາວ ອາຫານເອເຊຍນີ້ແມ່ນມັກໃບຂີ້ຫູດສຸດຍອດ ແລ້ວກະເປັນເມນູຄັບ ຊ່ວງບຸນກໍເປັນຂອງກັບແກ້ມໄດ້ ທອດເອັນໄກ່ ທອດນັ້ນທອດນີ້ ເຂົາເຈົ້າຈະໃສ່ ແລ້ວກະໝົກເອັນໃຫ້ໄໝ້ທຸກຄົນເນາະ ຫຼາກຫຼາຍຢ່າງ ອາຫານອີສານ ອາຫານໄທ ອາຫານເອເຊຍ ອາຫານລາວຂອງເຮົານະ ຂາດບໍ່ໄດ້ແລ້ວ. ແລ້ວກະຖ້າຢູ່ຕ່າງປະເທດທຸກຄົນເນາະ ຕ່າງປະເທດເນາະ ຄົນລາວໃນຕ່າງແດນ ຄົນເອເຊຍໃນຕ່າງແດນ ເຂົາເຈົ້າຈະຊື້ໃບຂີ້ຫູດແພງຫຼາຍ ເຂົາເຈົ້າຈະແພງ ໃບຂີ້ຫູດເຂົາເຈົ້າຈະປູກຍາກເນາະ ປູກຍາກ ເຂົ້າໃນເຮືອນຫຍັງຊີ້ນະ ໄວ້ເນາະ. ແຕ່ວ່າໂຕນີ້ພື້ນທີ່ເຮົາໃຫ້ແລ້ວເນາະ ພື້ນທີ່ເຮົາບັນຍາກາດຫຍັງໄດ້ແລ້ວ ເຮົາຄວນປູກທຸກຄົນເດີເນາະ ເຮົາຄວນປູກ ງາມ ປູກງ່າຍ. ແຕ່ວ່າຄືເຮົາເວົ້າຫັ້ນແຫຼະ ວ່າຫ້າມຕັດເນາະ ຫ້າມຕັດ ໃຫ້ມັນໃຫຍ່ຂຶ້ນມາກ່ອນຈຶ່ງຈະຕັດເນາະ ຕັດຊົງພຸ່ມ ຖ້າຕັດກິນໃບ ຕັດຫຍັງກໍຕັດໂລດ ແຕ່ວ່າຊົງພຸ່ມຫັ້ນຄືວ່າຫ້າມເນາະ ເພາະວ່າມັນຈະເຮັດໃຫ້ການໃຫຍ່ຊ້າ ເຕີບໂຕຊ້າທຸກຄົນ. ແຕ່ວ່າມັນຈະອອກພຸ່ມຫຼາຍງ່າຍຢູ່ ເປັນຊົງພຸ່ມເນາະ ແຕກຫຼາຍງ່າຍຢູ່ ແຕ່ກໍເຮົາກໍຈັ່ງໃດ ເຮົາກໍໄດ້ມາຕັດຄືເກົ່າເນາະ ເຮົາຈະໄດ້ມາຕັດເອົາໃບເກົ່າກໍແຕກຄືເກົ່າຊີ້ຫັ້ນນະທຸກຄົນເນາະ. ໂອ້ ແສງແດດເລີ່ມມາແລ້ວທຸກຄົນ ອາກາດມືດຄຶ້ມເນາະ ຝົນຕົກ ແຕ່ວ່າກໍມີແສງແດດມາເປັນບາດເປັນບາດ ເປັນເທື່ອເປັນເທື່ອທຸກຄົນ. ດຽວຈະພາໄປເບິ່ງກົກໃຫຍ່ບໍ່? ແຕ່ມັນຮົກຫຼາຍ ບໍ່ກ້າເຂົ້າໄປ ຢ້ານງູກັດທຸກຄົນ ເພາະວ່າຊ່ວງນີ້ລະດູຝົນເນາະ ເຮົາຕັດຫຍ້າບໍ່ລອດ. ແຖວນີ້ເຮົາຈະຕັດເອງໝົດເລີຍທຸກຄົນເນາະ ຈະບໍ່ໄດ້ສີດຢາຂ້າຫຍ້າ ແຖວນີ້ຕັດເບິດເນາະ. ເອົາເປັນວ່າກະຊ່ວງເກັບໃບຂີ້ຫູດນີ້ກໍຈະຄຶກຄື້ນເປັນພິເສດເນາະທຸກຄົນເນາະ. ຄືໂຕນີ້ນີ້ນະ ມັນຈະແກ່ ມັນຈະບໍ່ແຕກເນາະ ເຮົາກໍຈະຕັດກົກໃຫ້ມັນແຕກໃໝ່ ອີ່ຫຍັງໄປປະມານແບບນີ້ທຸກຄົນເນາະ. ເປັນພືດທີ່ໜ້າລົງທຶນ. ໃຜທີ່ຢາກປູກກໍເລີ່ມຈາກ 5 ເບ້ຍ 10 ເບ້ຍທຸກຄົນ. ທຸກຄົນຫັ້ນນະ ໄປເບິ່ງຫຼາຍຊ່ອງຫຍັງຫຼາຍ ເຂົາເຈົ້າປູກເປັນໃບຂີ້ຫູດລ້ວນບໍ່ ແຕ່ໂຕນີ້ເຮົາເປັນປະສົມປະສານເນາະ. ເຮົາປູກຈຳນວນຫຼາຍກໍຈິງ ແຕ່ວ່າເຮົາແຈກຢາຍພື້ນທີ່ເຂົ້າໄປ ສະຫວ່າງເຂົ້າໄປ. ທຳອິດວ່າຈະປູກໝາກນາວໃນພື້ນທີ່ນີ້ເນາະ ແຕ່ວ່າຂໍເລືອກເປັນໃບຂີ້ຫູດເນາະ ເພາະວ່າເຮົາຢາກຂາຍໃບຂີ້ຫູດ ເພາະວ່າຕະຫຼາດຕ້ອງການເນາະ ຕະຫຼາດຕ້ອງການບໍ່ຂາດ. ເຖິງວ່າເວລາຖືກກໍມີເນາະ ເວລາແພງກໍມີຊີ້ນະ ແຕ່ວ່າເຮົາກໍມີຂາປະຈຳ ມີສົ່ງຮ້ານອາຫານ ມີຫຍັງໄປແລ້ວຊີ້ ກະຈະເຮັດໃຫ້ລາຄາເຮົາແບບບໍ່ຫຼຸດເນາະ ລາຄາກໍຈະໄດ້ດີວ່າຊັ້ນຊະ. ແລ້ວກໍໂຊນນີ້ກໍຈະເປັນໝາກພ້າວເດ້ທຸກຄົນ ໝາກກ້ວຍເນາະ ໝາກພ້າວອອກແຕບແບບອອກຈັນເນາະ ເປັນໝາກ ຕິດໝາກຕິດຜົນໄປແລ້ວ ຊີ້ກໍດີໄດ໋ເນາະ. ເປັນປະສົມປະສານ ປູກຕະໄຄ ຫົວສີໄຄ ເປັນຂ່າ ເປັນພືດສະໝຸນໄພບ້ານເຮົາ ແລ້ວກໍເປັນອີ່ຫຍັງ ເວລາເຮັດຜັດເຮັດຫຍັງ ແບບມັນຊິເປັນເຄື່ອງແກງເນາະ ແບບມັນຈະກິ່ນຫອມຫຼາຍ. ຄົນເອເຊຍນີ້ຂາດບໍ່ໄດ້ຢູ່ແລ້ວທຸກຄົນເນາະ. ຝາກໄວ້ສຳລັບໃຜທີ່ຢາກປູກ ຫຼືໃຜຄິດທີ່ຢາກປູກໃບຂີ້ຫູດ ບໍ່ຮູ້ຊິໄປຂາຍໃສ ອີ່ຫຍັງກໍໃຫ້ສຶກສາຕະຫຼາດວ່າເຂດເຈົ້າຫັ້ນມີການສົ່ງອອກແນວໃດ ມີການເອົາໄປຂາຍແນວໃດແນວໃດ ແລ້ວກໍປູກຈັດໃສ່ພື້ນທີ່ ຫຼືວ່າໃຜທີ່ຢາກປູກໃສ່ຫຼັງບ້ານຫຍັງບ້ານ ສອງຕົ້ນ ຫ້າຕົ້ນໄປຊີ້ກໍໄດ້ທຸກຄົນ. ດຽວນີ້ເຂົາເຈົ້າຈະມີຢາສະຜົມໃບຂີ້ຫູດບໍ ໝາກຂີ້ຫູດບໍ ອີ່ຫຍັງໄປທຸກຄົນ. ເບິ່ງຄືລາຄາຖືກແມ່ນບໍ່ ທີ່ຈິງຫັ້ນມັນໄດ້ຜົນຜະລິດຫຼາຍທຸກຄົນ. ແບບຖ້າເຮົາບໍ່ຕ້ອງຕັ້ງໃຈວ່າຊິແບບຊື້ດິນແປງໃຫຍ່ໆ ຫຼືວ່າປູກໃບຂີ້ຫູດລ້ວນຊີ້ກະບໍ່ຈຳເປັນກໍໄດ້. ຖ້າເຮົາມີພື້ນທີ່ຢູ່ແລ້ວ ເຮົາພຽງສັບຫວ່າງພືດທົ່ວໆໄປກໍໄດ້ທຸກຄົນ. ມັກແດດຈັດບໍ່ ກໍບໍ່ສະເໝີໄປທຸກຄົນ. ອັນນີ້ຍັງມີຮົ່ມເງົາຫຍັງຢູ່ເນາະ. ກໍຈະເປັນປະມານນີ້ເດີ ສຳລັບໃບຂີ້ຫູດຂອງພວກເຮົາ. ບາຍບາຍ ພໍ້ກັນຄລິບໜ້າເດີ.